ລ້ຽງທິດຊ່ອງຂອງໂອຊິຮິລິ. ເປີດເລື່ອງມາທີ່ຄະລະຫາດແຫ່ງໜຶ່ງໃນຕອນກາງຄືນ, ຟູຈິ ນັກຮຽນຍິງທີ່ກຳລັງຫຼົບທາງຢູ່ໃນນັ້ນ ຈະມີອາການຫວາດກະວົນ ແລະ ສັບສົນ, ຈົນກະທັ່ງເອເດີນໄປເຈີກັບໂອຊິຄິລິທີ່ກຳລັງຢືນຈ້ອງເອຢູ່. ເຂົາຈຶ່ງພະຍາຍາມທີ່ຈະຈັບຕົວເອໄວ້ເພື່ອເຮັດໃຫ້ເອນັ້ນຕັ້ງສະຕິກ່ອນ, ແຕ່ທັນທີ່ເອໄດ້ເຈີກັບເຂົາ, ເອກັບກຣີດຮ້ອງອ້ອນວອນວ່າຈະໄດ້ເຮັດອະໄລເອ ແລະ ປົດປ່ອຍເອໄປເຖິງ, ຂໍໃຫ້ເອນັ້ນກັບບ້ານ ແລະ ຢ່າໄດ້ເຮັດອະໄລໄດ້ລຳລາຍໃສ່ເອອີກ. ສິ່ງທີ່ເອສຽງນັ້ນມັນເຮັດໃຫ້ເຂົາເກີດຄວາມສົນໃຈວ່າຄາວນັ້ນເອົາໄປເຮັດອະໄລເອຕອນໃດ ກ່ອນທີ່ເອຈະສະລັດມືເຂົາຈົນຫຼຸດ ແລະ ພະຍາຍາມວິ່ງໜີໄປ. ແຕ່ທວ່າ ຢູ່ດີໆ ແຫຼຂອງເອກໍຄ່ອຍໄຫຼອອກໄປຕໍ່ໜ້າຕໍ່ຕາຂອງໂອຊິຮິລິ, ເຮັດໃຫ້ເຂົາເກີດຄຳຖາມຂຶ້ນມາກຳມາກກ່ຽວກັບຄະລະຫາດຫຼັງນີ້ວ່າ ທີ່ນີ້ອາດຈະມີປະຕູມິດທີ່ໄປຍັງອີກໂລກອື່ນໜຶ່ງ. ໃນຄາບຮຽນວັນຕໍ່ມາ, ວາຊິລທີ່ກຳລັງຈ້ອງມອງຟູຈິອິ ແລະ ໄດ້ແຕ່ສົນໃຈໃນຕົວເອ, ເພາະເອໃນວັນນີ້ທຳເໝືອນວ່າບໍ່ມີອະໄລເກີດຂຶ້ນ ແລະ ເອກໍຍັງດູລ່າເລີງເປັນປົກກະຕິ, ຜິດກັບຄົນທີ່ເຈີຄືນໆ, ຈິງແລ້ວຕ້ອງເປັນຄົນລະອື່ນກັນແນ່ໆ. ເຂົາຄິດເຊັ່ນນັ້ນ, ແຖມຍັງຄິດໄປອີກວ່າ ຟູຈິທີ່ເຂົາເຈີຄືນໆ ຕ້ອງເປັນຟູຈິທີ່ມາຈາກມິດອື່ນທີ່ຫຼົດເຂົ້າມາໃນໂລກນີ້ ຫຼື ໄດ້ເຈີກັບເຂົາກ່ອນທີ່ເອຈະກັບໄປຍັງມິດດຽງຂອງເອ. ໃນຂະທັງເຂົາຄິດສົນໃຈໃນຕົວເອ ຫຼື ຈ້ອງມອງເອຢູ່ຊານນຳ ຟູຈິເອງເກີດຮູ້ຕົວ ແລະ ນັ້ນກັບມາມອງທີ່ເຂົາ. ເຂົາຈຶ່ງທຳເປັນມອງໄປທີ່ອື່ນ ແລະ ບໍ່ໄດ້ບອກເລື່ອງປະສົບທີ່ເຂົາເຈີໃຫ້ໃຜຟັງ. ວາຊິຄິລິຄິດວ່າ ຖ້າເປັນແບບນັ້ນ ໃນຄະລະຫາດ ຫຼື ບ້ານຂອງເຂົາກໍຕ້ອງມີປະຕູມິດທີ່ສາມາດໄປຍັງໂລກອື່ນ ຢູ່ໂລກອື່ນທີ່ເໝືອນກັບໂລກນີ້ ແລະ ບາງທີຟູຈິອິເອຄົນນັ້ນກໍຄົງເປັນຄົນຂອງອີກໂລກ, ແຕ່ເຂົາກໍຍັງສົນໃຈວ່າທຳໃຫ້ເອທັງໄດ້ມາຢູ່ໃນບ້ານຂອງເຂົາໄດ້ ແລະ ສັກພັກ ຟູຈິອິເກີດດິນຕົວຂຶ້ນມາຫາເຂົາ ພ້ອມກັບຍື່ນສະໝຸດບັນທຶກປະຈຳຊັ້ນໃຫ້, ເພາະວັນນີ້ເປັນເວນຂອງເຂົາ ແລະ ເອກໍໄດ້ຖາມເຂົາວ່າ ວັນນີ້ເຂົາບໍ່ມີອະໄລສຽງກັບເອຈິງໆບໍ? ເພາະດູທຳອິດທີ່ເຂົາມອງເອ ຫຼືວ່າເຂົານັ້ນເມື່ອມີອະໄລຈະຖາມອະໄລບາງຢ່າງກັບເອ. ສິ່ງທີ່ໂອຊິຄິລິເຂົາບອກວ່າ ບຣາວນ ເຂົາບໍ່ຕ້ອງການສົນທະນາອະໄລກັບເອ ຫຼື ເຂົາບໍ່ໄດ້ມອງເອ, ແຕ່ຟູຈິກໍບອກວ່າແນ່ເລີ ເພາະເອນັ້ນແອບເຫັນເຂົາມອງເອຢູ່, ແຕ່ເອກໍບໍ່ໄດ້ວ່າອະໄລກ່ອນຈະຝາກສະໝຸດບັນທຶກໄອໄວ້ ແລະ ເດີນຈາກໄປ. ຈາກນັ້ນ ອາໂອຍາມາ ເພື່ອນຮ່ວມຊັ້ນຄົນໜຶ່ງກໍໄດ້ເດີນເຂົ້າມາແຊວວ່າ ເຂົາສົນໃຈຟູຈິອິນໍ ເພາະເຫັນຄຸຍກັນກະໜຸ່ມກະໜິ່ງ, ອີກທັງຍັງບອກວ່າຄົນທີ່ຂີ້ອາຍເຊັ່ນເຂົາບໍ່ເໝັດສົມຄວນກັບເອ, ແຖມຍັງພູດດູຖູກວ່າຄົນນັ້ນເຕີກວ່າຟູຈິອິອີກຕັ້ງເຢີ ແລະ ຖ້າເຂົາ ແລະ ເອເດີນຄູ່ກັນ ຄົງດູຫຼົກພິລຶກ. ການຖາກຖາງຈາກເພື່ອນຮ່ວມຊັ້ນມັນເຮັດໃຫ້ໂອຊິຮິລິນັ້ນເລືອດ ແລະ ພຸ່ງເຂົ້າຊົກຕ່ອຍກັນ ແລະ ດ້ວຍຄວາມທີ່ໂອຊິຮິລິນັ້ນບໍ່ເຄີຍຕ່ອຍຕີກັບໃຜມາກ່ອນ, ເຂົາຈຶ່ງໂດນອາໂອຍາມາເຄນຳມາໃສ່ແທນ, ຈົນຟູຈິອິທີ່ມອງຢູ່ຕ້ອງຂຶ້ນມາຫ້າໆທັງຄູ່ເອົາໄວ້. ຕົກດຶກຄືນນັ້ນ ຄວາມແຄ້ນທີ່ໂດນອະໄວວະມາຕ່ອຍ ແລະ ຮຽດຍາມເຂົາຕໍ່ໜ້າເພື່ອນໆ ມັນທຳໃຫ້ເຂົານອນບໍ່ຫຼັບ. ແຕ່ແລ້ວເນັ້ນຄວາມງຽບນັ້ນ ຢູ່ດີໆກໍມີສຽງເລີກຊື່ເຂົາດັງຂຶ້ນ ແລະ ພໍເຂົາງຽບຫູຟັງດີໆ ສຽງນັ້ນມັນກໍດັງມາຈາກໜ້າປະຕູຫ້ອງ. ສິ່ງທີ່ພໍເຂົາເປີດປະຕູອອກໄປດູ ເຂົາກໍໄດ້ເຈີກັບອາໂອຍາມາທີ່ມີຮ່າງກາຍໃຫຍ່ຍັກ ແລະ ເນື້ອຕົວທີ່ຫຼວກຳລັງຮ້ອງຕະໂກນເລີກຊື່ເຂົາ, ແຖມບອກວ່າຈະຂີບເຂົາໃຫ້ຕາຍ. ພໍອົງທີ່ເຫັນດັ່ງນັ້ນ ເຂົາກໍແທບ ແລະ ປາກຮ້ອງລັ່ນວ່ານັ້ນມັນແມ່ນສັດປະຫຼາດຮ່າງອັນໃຫຍ່ໂຕຂອງອາໂອຍາມາ. ຄືກໍຄ່ອຍໃສ່ແມ່ມືເອື້ອມມັນຈະມາຈັບເຂົາເອງ, ແຕ່ທວ່າຢູ່ດີໆຮ່າງນັ້ນກໍຄ່ອຍໄລ່ລາຍກາຍເປັນມືຂອງເຫຼືອບາງຢ່າງ. ໃນວັນຖັດມາ, ໂອຊິກິລິຈະໄດ້ແອບມອງອາໂອຍາມາໃນລະຫວ່າງຄາບຮຽນ ວ່າເຂົານັ້ນມີອະໄລບາງຢ່າງຜິດປົກກະຕິບໍ່, ແຕ່ກໍດູເໝືອນວ່າທຸກຢ່າງຈະເປັນປົກກະຕິ. ອົກເຢັນໜ້າລົດຮຽນບໍ່ແມ່ນຄລີນິກທີ່ເດີນກັບບ້ານພ້ອມກັບຟູຈິອິ. ຖ້າໄດ້ພູດກັບເຂົາວ່າ ເອໄດ້ຍິນມາວ່າບ້ານຂອງຟູຊິກິລິນັ້ນຍ້າຍຕົວຍັງກັບປາສາດຢູໂຣບເລີຍ, ຈຶ່ງຢາກຈະຂໍໃຫ້ເຂົານັ້ນພາເອໄປດູດ້ວຍຕາຕົວເອງສັກຄັ້ງ. ເລີດເຖິງແມ່ນວ່າໂອຊິກິລິຈະພະຍາຍາມຫ້າມເອໄວ້ ປາກົດວ່າເອນັ້ນຈະໄປເຈີອະໄລທີ່ແປກໆເຄທີ່ບ້ານ, ແຕ່ສຸດທຳເຂົາກໍກັນການລັບແລ້ວບໍ່ໄຫວ, ຈຶ່ງຕໍ່ພາເອກັບບ້ານໄປດ້ວຍ. ສິ່ງທີ່ໃກ້ຈະເຖິງເອກໍອອກອາກາດຕື່ນຕາຕື່ນໃຈຕັ້ງແຕ່ ແລກເຫັນກຳແພງຂອງບ້ານ, ແຕ່ໂອຊິກິກໍໄດ້ເຕືອນເອວ່າຖ້າຈະກັບຕອນນີ້ກໍຍັງທັນນະ, ແຕ່ຟູຈິກໍບໍ່ຟັງ ແລະ ບອກວ່າໃນໃດກໍມາເຖິງແລ້ວກໍຈະຕ້ອງລອງເຂບໄປດູສັກໜ້ອຍ, ເພາະເຂົານັ້ນບໍ່ສາມາດຫ້າມອາໄລຈະໄດ້ແລ້ວ, ເຂົາຈຶ່ງຕັດສິນໃຈເລົ່າເຂົ້າໄປແຈ້ອາໄລມາໃຫ້ເອຟັງ, ໂດຍເຂົາໄດ້ບອກວ່າໃນບ້ານຫຼັງນີ້ທາງເຊື່ອມໄປຍັງອີກໂລກໜຶ່ງ, ແຕ່ກໍບໍ່ແມ່ນວ່າຈະມີປະຕູໃຫ້ເຂົາເຂົ້າອອກໄດ້. ສິ່ງອື່ນລະບົບຕັ້ງມິດນັ້ນທຸກຢ່າງກໍຈະເໝືອນກັບໂລກຂອງເຮົາ, ເພາະເຂົານັ້ນເຄຍເຫັນຄົນທີ່ຄລຳຄືເຂົ້າມາແລ້ວໜຶ່ງ, ແລະ ເຂົາກໍໄດ້ເຕືອນເອເປັນຄັ້ງສຸດທ້າຍວ່າເອນັ້ນບໍ່ຄວນເຂົ້າມາຢູ່ກັບເລື່ອງເນື່ອງທຳທາດແບບນີ້, ແຕ່ຟູຈິກໍຍັງຢືນຢັນຄຳເດີມວ່າຈະເຂົ້າໄປດູໃຫ້ໄດ້, ເພາະເອບອກວ່າເອນັ້ນບໍ່ແມ່ນເລື່ອງອາໄລບາງທາງ. ອີກທັງຍັງບອກອີກວ່າເລື່ອງທີ່ເຂົາພູດວ່າເຫັນຄົນທີ່ຄລຳຄືຕົວເອງນັ້ນ ມັນຈະບໍ່ດູເຫຼືອຊື່ໄປໜ້ອຍຫຼໍ? ໂກຊິລຈຶ່ງພູດຂຶ້ນວ່າ ເຂົາກໍຢາກໃຫ້ມັນເປັນເຜິ້ງຄົວຕົວດຽວກັນ. ກ່ອນຈະພາເອເດີນຜ່ານກຳແພງບ້ານເຂົ້າໄປ ພ້ອມກັບບອກໃຫ້ເອນັ້ນລະວັງຕົວ. ແຕ່ທວ່າທັນທີ່ເດີນຜ່ານກຳແພງບ້ານເຂົ້າໄປຢູ່ດີໆ ຟູຈິກໍໄດ້ຫາຍຕົວໄປ. ມັນຈຶ່ງທຳໃຫ້ໂອຊິກິລີນັ້ນແປກໃຈຢ່າງຫຼາຍ, ສິ່ງທີ່ເຂົາຈະຫາຍຫຍັງໃດ. ເຂົາກໍບໍ່ແຈ້ເອເລື່ອງຈົນເວລາລ່ວງເລີຍຜ່ານໄປເຖິງ 3 ວັນ, ຟູຈິກໍຍັງບໍ່ມາໂຮງຮຽນ ແລະ ກໍໄດ້ຫາຍຕົວໄປ. ເຂົາຈຶ່ງຄິດວ່າກໍໜ້າຈະຫຼົງເຂົ້າໄປຍັງອີກໂລກ ໃນຕອນທີ່ເດີນຜ່ານກຳແພງບ້ານເຂົ້າໄປ. ໃນລະຫວ່າງທີ່ເຂົາກຳລັງຄລິມຄິດເຖິງເລື່ອງທີ່ເກີດຂຶ້ນ, ຢູ່ດີໆກໍມີສຽງແປກໆດັງຂຶ້ນດ້ານນອກ. ສິ່ງທີ່ເຂົາເອົາໄປດູ, ເຂົາກໍໄດ້ກ່ຽວກັບຕົວປະຫຼາດຕົວໜຶ່ງທີ່ມີລັກສະນະເໝືອນກັບແຜ່ນເນື້ອທີ່ເລາະໆກັນເປັນຊັ້ນໆ, ແຕ່ທວ່າສຽງທີ່ເຂົາໄດ້ຍິນນັ້ນມັນກັບເປັນເໝືອນສຽງຂອງຟູຈິອີ ໂດຍເອໄດ້ກ່າວຫາເຂົາວ່າຄົນນັ້ນເປັນຄົນທີ່ທຳໃຫ້ເອຕ້ອງຕົກຢູ່ໃນສະພາບແບບນີ້, ດັ່ງນັ້ນກໍຈະຕ້ອງທຳໃຫ້ເອກັບໄປເປັນເໝືອນເດີມ, ຖ້າບໍ່ແມ່ນເຊັ່ນນັ້ນເຮົາຈະສາບແຊ່ງເຂົາ. ໄດ້ດູເໝືອນວ່າຖ້າເອຍິ່ງໂມໂຫ ຕົວຂອງເອກໍຈະຍິ່ງຂະຫຍາຍໃຫຍ່ຂຶ້ນຈົນມັນທຳໃຫ້ຕົວຂອງເອນັ້ນແໜ້ນເຕັມທາງເດີນ, ກ່ອນທີ່ຕົວຂອງເອນັ້ນຈະແຕກອອກ ບໍ່ມີຂອງເຫຼວບາງຢ່າງສາດກະຈາຍອອກມາ ແລະ ຕົວຂອງເອກໍຄ່ອຍລະລາຍຈົນເຫຼືອເຜິ້ງກະໂຫຼກ ແລະ ກະຈຸກຜົມທີ່ຫຼຸດລົງກັບພື້ນ. ເພາະເຂົາເຫັນດັ່ງນັ້ນ, ເຂົາກໍຍັງຟັນທົງບໍ່ໄດ້ວ່ານັ້ນຈະເປັນຟູຈິອີໃນໂລກນີ້ ຫຼື ໂລກມິຕິ. ຖ້າເມື່ອສຽງນັ້ນຈະເໝືອນກັບເອກດັ່ງກັນ ແລະ ຖ້າເປັນແບບນັ້ນຄົນໃດແມ່ນຟູຈິເພື່ອນຂອງເຂົາ? ຫຼື ຖ້າເອກໂລກມີຕົວແບບນີ້ຢູ່, ໂລກນັ້ນກໍຄົງຈະມີເລື່ອງທີ່ໜ້າກະດຽວເກີດຂຶ້ນແນ່ໆ. ສິ່ງທີ່ພອດບູດບໍ່ທັນຄາດຄຳ, ຢູ່ດີໆຕົວຂອງເຂົາທີ່ເດີນຢູ່ຊັ້ນສອງ ຈູ່ໆກໍມາໂຜໂລຢູ່ທີ່ຊັ້ນໜຶ່ງ ຈົນຄົນນັ້ນເລີ່ມສັບສົນ. ແຕ່ໃນຈັງຫວະທີ່ເຂົາກຳລັງອຶ້ງໆງົງໆຢູ່, ເຂົາກໍໄດ້ຍິນສຽງຂອງຟູຈິອີທີ່ແວ່ວອອກມາຈາກຫ້ອງໃກ້ໆ. ສິ່ງທີ່ພໍເຂົ້າໄປແມງດູ, ເຂົາກໍໄດ້ເຈີກັບຕົວເອງອີກຄົນທີ່ກຳລັງຖືເຂັມສີດຢາມື ທຳທ່າຈະສີດໃຫ້ກັບຟູຈິອີທີ່ຖືກມັດໄວ້ທີ່ເກົ້າອີ້. ໃນຂະບວນນັ້ນ ເອກໍພະຍາຍາມຮ້ອງຂໍ ແລະ ຫ້າມເຂົາໄວ້ວ່າຈະໄດ້ທຳແບບນີ້ແກ່ຕົວເຂົາອີກຄົນກໍບໍ່ຟັງ ແລະ ບອກວ່າກໍໜ້າຈະຢຸດບໍ່ໄດ້ຫຼອກ ເພາະການທົດລອງຂອງເຂົານັ້ນເພິ່ງເລີ່ມຕົ້ນຂຶ້ນເອງ. ແຖມຍັງບອກອີກວ່າຄາວກ່ອນທີ່ທົດລອງກັບອາໂຮຍາມາລະຄັດ ແຕ່ກັບເປັນວ່າທຸກຂອງເອອາມານັ້ນໂຕເກີນໄປ. ຕໍ່ມາເຂົາກໍໄດ້ທົດລອງກັບຟູຈິອິນໃນໂລກມິຕິ ເນື້ອງຂອງເອກໍບັດ ແລະ ລົວເກີນໄປອີກ. ຢາກຈະໃຫ້ເຂົານັ້ນຖິ້ມຊາກທົດລອງເອົາໄວ້ໃນໂລກມິຕິ ວ່າຍັງຈະໄດ້ສົ່ງການທົດລອງທີ່ລົ້ມເຫຼວໄປຍັງໂລກປົກກະຕິ. ແລະ ນີ້ກໍເປັນຂ່າວດີທີ່ຟູຈິຈາກໂລກນັ້ນກໍດັນພັດລອງເຂົ້າມາພໍດີ. ສິ່ງນັ້ນເປັນຈັງຫວະທີ່ດີທີ່ເຂົານັ້ນຈະໄດ້ລອງຕົວຢາຕົວໃໝ່ທີ່ເພິ່ງຄິດຄົ້ນຂຶ້ນ ໂດຍເຂົາຫວັງວ່າໃນຄັ້ງນີ້ຈະບໍ່ພາດເໝືອນຄັ້ງກ່ອນໆ. ພໍຟູຈູໄດ້ຍິນດັ່ງນັ້ນ ເອຈຶ່ງພະຍາຍາມອ້ອນວອນຂໍລຳໃຫ້ປ່ອນເອໄປ ໂດຍເອເອງກໍຍັງບໍ່ຮູ້ເລື່ອງວ່າເອກຳລັງຂໍລຳເຢັນກັບໂອຊິຮິລິຕະມິຕິ ຈົນກະທັ່ງໂອຊິຮິລິຈາກໂລກປົກກະຕິທີ່ແອບດູຢູ່ພຸ່ງຕົວເຂົ້າໄປຫ້າມເອົາໄວ້ກ່ອນທີ່ເຂົານັ້ນຈະໄປຍັງແຂນຂອງເອ ແລະ ທັງສອງໂອຊິກິເລສກໍໄດ້ເຂົ້າຕໍ່ສູ້ກັນ. ແຕ່ສຸດທ້າຍໂອຊິຄິວິລິທາມິຕິກໍຕ້ອງພາດທ່າ ລົດເຂັມສີດຢາຂອງຕົວເອງສີດເຂົ້າໄປຍັງລຳຄໍເຫຼືອເພິ່ງຄູ່ດຽວ. ຮ່າງກາຍຂອງເຂົາກໍໄດ້ໄປລົງໄປ. ຕົວຢ່າງທີ່ຖືກສີດເຂົ້າໄປນັ້ນ ມັນທຳໃຫ້ກະດູກຍືດຍາວຂຶ້ນ ແລະ ໃຫຍ່ຂຶ້ນເຊົາພິບຕາ, ສົ່ງຜົນໃຫ້ຜິວແດດສາດລຳຕົວບິດເບີຍຜິດຮູບ. ຟູຈິອິກທີ່ໄດ້ເຫັນແບບນັ້ນ ໃນລະຫວ່າງທີ່ຍັງແຍກແຍະໂອຊິກິນລີທັງສອງບໍ່ອອກ, ເອຈຶ່ງໄດ້ນຳຕາລ້ຽງຈົນໂອຊິກິລິ ສິ່ງທີ່ເອຮູ້ຈັກກໍໄປດຶງສະຕິເອກັບຄືນມາ ແລະ ບອກວ່ານັ້ນມັນແມ່ນໂອຊິກິລິຕາມິຕິ, ໂດຍກ່ອນທີ່ຮ່າງຂອງມັນຈະສາຍໄປ, ມັນກໍໄດ້ຂູ່ພວກເຂົາເອົາໄວ້ວ່າ ຢ່າຄິດວ່າຄລິບມັນແລ້ວຈະຈົບລົງແຄ່ນີ້ນະ, ເພາະວ່າຍັງມີໂລກຕ່າງມິຕິອີກນັບບໍ່ຖ້ວນ ແລະ ຢ່າລືມຊິວ່າຍັງມີໂອຊິກິລິບາງຄັ້ງໃນການທົດລອງຢູ່ອີກແຍະເລຍທີດຽວ ກ່ອນທີ່ຮ່າງຂອງມັນຈະສາຍໄປ. ແຕ່ທວ່າ ຫຼັງຈາກອຸຊິຄິຣິຊວນຟູຈິອິເອົາໄວ້ໄດ້ແລ້ວ, ເອກໍໄດ້ຖາມເຂົາວ່າພວກເຂົານັ້ນຍັງກັບໂລກເດີມໄດ້ຊິບໍ່? ແຕ່ຍັງບໍ່ທັນທີ່ເຂົາຈະໄດ້ຕອບ, ພັກຍັງໄດ້ເຊັ່ນໃຫ້ເຫັນອຸຊິຄິຣິອີກຄົນທີ່ເດີນມາທາງດ້ານຫຼັງຂອງພວກເຂົາ ໂດຍທີ່ພວກເຂົານັ້ນຍັງບໍ່ທັນຈະຮູ້ຕົວ. ອາຈານຢາດນັ້ນ. ເປີດມາທີ່ໂຮງຮຽນໃນຊ່ວງເຊົ້າ ຫຼັງຈາກການປິດເທີມເນັ້ນໜ້າຮ້ອນສິ້ນສຸດລົງ. ຂະນະນັ້ນນັກສຶກສາທຸກຄົນກໍຕ່າງອອກອາການວ່າບໍ່ຢາກກັບເຂົ້າມາຮຽນເລີຍ, ຈະຜິດໄປຈາກໄທຄາຍາມະຫົວໜ້າຫ້ອງທີ່ເດີນເຂົ້າມາດ້ວຍທ່າທາງທີ່ດູສົດຊື່ນ, ເພາະຄຳນັ້ນເປັນຄົນທີ່ຮັກໃນການຮຽນ ແລະ ມັກຈະສອບດ້ວຍອັນດັບຕໍ່ນອນຂອງຫ້ອງຢູ່ເສມອີ. ຫຼັງຈາກທີ່ເຂົ້າມາໃນຫ້ອງບໍ່ທັນຫຼາຍ, ຊາໂຕະ ເພື່ອນຂອງເຂົາກໍໄດ້ລີບເຂົ້າມາຂໍລອກການບໍ່ໃນທັນທີ. ແຕ່ແລ້ວໃນຈັງຫວະທີ່ທັງຄູ່ກຳລັງຄຸຍກັນຢູ່ດີໆ, ກໍມີຕະປູພຸ່ງຂຶ້ນມາປັບທີ່ສະໝຸດການບໍ່. ສິ່ງທີ່ຄາຍາມະໄດ້ເຫັນກໍຮູ້ໄດ້ທັນທີວ່າມັນເປັນຕະປູຂອງໂຊອິຄິທີ່ຊອບຜ່ອນມັນໃສ່ເພື່ອນໆ. ຂະນະນັ້ນເຂົາຈຶ່ງໄດ້ເດີນເຂົ້າໄປເຕືອນ ແລະ ບອກວ່າເຂົານັ້ນສະທຳຄູ, ແຕ່ຖ້າຢ່າງນັ້ນໂຊອິຈິກໍໄດ້ແຕ່ນັ່ງໆສະທຳໜ້າຕາຍ, ທຳເປັນບໍ່ຮູ້ເລື່ອງ ແລະ ຍິ້ມລົບເກືອນ. ເຫຼືອບໍ່ພຽງຄູດຽວ, ຄູຍານາຮິດາກໍໄດ້ເດີນເຂົ້າຫ້ອງມາວ່າ ຄາຍາມະເຖິງໄດ້ໂອກາດທີ່ຈະຟ້ອຄູໃນທັນທີ. ແຕ່ດູເໝືອນວ່າຕົວຄູເອງໃນຕອນນີ້ກໍມີຕະປູໃນປາທີ່ພໍຈະຜ່ອນຢູ່ເໝືອນກັນ. ມັນຈຶ່ງທຳໃຫ້ນັກສຶກສາທຸກຄົນໃນຫ້ອງຮູ້ສຶກວ່າເທົ່າໃດວັນນີ້ ຄູເຖິງດູແປກໆໄປຢ່າງກັບບໍ່ເປັນຄູຄົນເດີມ. ສິ່ງນັ້ນມັນກໍບໍ່ເປັນຄູຕົວຈິງຢ່າງທີ່ທຸກຄົນໜ້າຈະດູອອກ, ເພາະມັນເປັນຕຸກຕາຍັກສະໜຸນ ແລະ ລົງຄຳສາບຂອງໂຊອິຈິ ເພື່ອທຳໃຫ້ມັນມີຊີວິດ ແລະ ມີຄວາມຊົງຈຳຂອງຄົນຄົນນັ້ນຢ່າງຜິດໆຖືກໆ. ມັນຈຶ່ງທຳໃຫ້ຊ່ວງພັກເບຣກ ຄູຍັກສະໜຸນເຕົ້ານັ້ນກໍໄດ້ມາຫຼິ້ນຕົດຕະກູນຢູ່ກັບໂຊອິຈິທີ່ໜ້າອາຄານ, ຈົນທຳໃຫ້ຄູ ແລະ ນັກສຶກສາທີ່ເດີນຜ່ານໄປມາຮູ້ສຶກແປກໃຈວ່າເທົ່າໃດຄູຈຶ່ງໄດ້ມາຫຼິ້ນອາລາຍພິເລນແບບນີ້. ສິ່ງນັ້ນນັກສຶກສາບາງຄົນກໍເລີ່ມເອະໃຈວ່າເທົ່າໃດຜິວໜັງຂອງຄູມັນເຖິງເໝືອນທຳມາຈາກຜ້າເລີຍ. ເພາະອີກທັງໃນຊົ່ວໂມງການສອນ, ຄູກໍສອນແບບມໍເມົາ, ບໍ່ລືມຫູລືມຕາ, ໂດຍຄາບປ່ຽນວິທະຍາກໍເອົາເລກມາສອນ. ອີກທັງຍັງສອນສະເປະສະປະເປັນເລກທີ່ຊັ້ນອະນຸບານຮຽນການ. ຄົນໃດຈະມານະທົນບໍ່ໄຫວ ຫຼື ລຸກຂຶ້ນຕໍ່ວ່າຄູ, ແຕ່ກໍກັບເປັນວ່າເຂົາຕ້ອງໂດນທຳໃຫ້ໄປວິ່ງລອບສະໜາມ 100 ລອບ. ເນື່ອງຈາກຄູບອກວ່າເຂົານັ້ນບໍ່ຟັງທີ່ຄູສອນ, ຈຶ່ງທຳໃຫ້ບໍ່ຮູ້ເລື່ອງ, ແຕ່ດ້ວຍຄວາມທີ່ຄູກໍເປັນຄູ, ນັກສຶກສາກໍຈະຕ້ອງທຳຕາມ ວ່າໃຜຈະຕ້ອງອອກໄປວິ່ງລອບສະໜາມ 100 ລອບຈົນເຫຍື້ອຫອບ. ນັກສຶກສາສາມາດລົດຄຳສາບ ແລະ ເຮັດໃຫ້ເຂົານັ້ນບໍ່ສະທຳຄູ ແລະ ສິ່ງທີ່ສະທຳຄູກໍເປັນຄູຄົນດຽວ. ສິ່ງນັ້ນມັນກໍບໍ່ເປັນຄູຕົວຈິງຢ່າງທີ່ທຸກຄົນໜ້າຈະດູອອກ, ເພາະມັນເປັນຕຸກຕາຍັກສະໜຸນ ແລະ ລົງຄຳສາບຂອງໂຊອິຈິ ເພື່ອທຳໃຫ້ມັນມີຊີວິດ ແລະ ມີຄວາມຊົງຈຳຂອງຄົນຄົນນັ້ນຢ່າງຜິດໆຖືກໆ. ອົກເຢັນວັນນັ້ນ, ເວທີທີ່ຮູ້ສຶກວ່າຕົວເອງນັ້ນເປັນຜູ້ໂດນກະທຳໃຫ້ຕ້ອງອັບອາຍ, ຈຶ່ງຄິດແຜນທີ່ຈະເອົາຄືນວ່າພະຍາມະ ດ້ວຍການເລີ່ມທຳຄຳສາບໃສ່ເຂົາ. ສິ່ງນັ້ນສົ່ງຜົນໃຫ້ໃນວັນຕໍ່ມາ, ຢູ່ດີໆກວ່າຄາຍາມະກໍມີໜວດເຄົ້າຂຶ້ນ, ຈົນເພື່ອນໆໃນຊັ້ນວ່າຮັດຮອດ, ແຕ່ຄວາມເຫັນຈາກນັກສຶກສາຍິງກັບມອງວ່າ ເພາະວ່າຄາຍາມະມີໜວດກໍດູເທ່ໄປອີກແບບ ແລະ ສັກພັກຄູຍານາຍິດນາກໍໄດ້ເດີນເຂົ້າມາໃນຊັ້ນຮຽນດ້ວຍຄວາມໂມໂຫ ແລະ ບອກວ່າຄາຍາມະນັ້ນຢູ່ແຕ່ຊັ້ນປະຖົມ, ແຕ່ທໍໄພລິອາດຈະໄວ້ໜວດແບບນັ້ນ ແລະ ຄູຈຶ່ງໄດ້ເອມມີດໂກນອອກມາເພື່ອຈະໂກນໜວດເຄົ້າຂອງເຂົາອອກ, ແຕ່ສຸດທ້າຍຄູຍານາງຮິດາກໍໄດ້ພາດທ່າລົດລົງ, ແຖມຍັງໂດນມີດໂກນຕັດໄປທີ່ນິ້ວຂອງເຂົາ. ສິ່ງທີ່ເຂົາກໍບໍ່ໄດ້ຮູ້ສຶກເຈັບ ຫຼື ຫໍອາລາຍເລຍ, ອີກທັງກໍຍັງບໍ່ມີເລືອດໄຫຼອອກມາອີກດ້ວຍ. ມັນຈຶ່ງທຳໃຫ້ວ່າຄາຍາມະນັ້ນໝັ້ນໃຈແລ້ວວ່າປູຍານາງຮິດານັ້ນຈະຕ້ອງເປັນພຽງຕຸກຕາຍັກສະໜຸນແນ່ໆ. ສິ່ງນັ້ນໃນຈັງຫວະທີ່ຄູລຸກຂຶ້ນ, ຄູກໍໄດ້ໃຊ້ມີດໂກນກຣີດໄປຍັງໃບໜ້າຂອງວ່າຄາຍາມະ ແລະ ກໍດູເໝືອນວ່າເຫດການຊັກຈະເລີ່ມບານປາຍ. ແຕ່ໂຊກຍັງດີທີ່ຄູໂຊເຂົ້າມາເຫັນຊາກກໍເອຈຶ່ງຫ້າມຄູຈະນາງຮິນາໄວ້ ແລະ ບອກວ່າຄູໃຫຍ່ນັ້ນກຳລັງເລີກຫາເຂົາ. ເພາະໄດ້ຍິນດັ່ງນັ້ນ, ຄູຍານາຮິດາຈຶ່ງໄດ້ຢຸດໄດ້ເດີນຕົງໄປຫາຄູຍາຍ ແລະ ໄດ້ຄິດມະໂນໄປໃນໃຈອີກວ່າທີ່ຄູໃຫຍ່ເລີກໄປຫາດ່ວນ, ສົງສັບວ່າເຂົານັ້ນຈະໄດ້ໂບນັດເພີ່ມແຮງໆ. ແຕ່ຫຼັງຈາກທີ່ຄິວກະນານິດາໄດ້ອອກຈາກຫ້ອງໄປແລ້ວ, ວ່າໃຜມາຊວນໄດ້ຮີບນິ້ວທີ່ຂາດຂອງຄູຂຶ້ນມາດູ ແລະ ຈຶ່ງໄດ້ພົບວ່ານິ້ວນັ້ນບໍ່ເປັນນິ້ວຈິງ, ເພາະມັນຖືກທຳຂຶ້ນມາ. ສິ່ງນັ້ນໃນຊ່ວງທີ່ທຸກຄົນໃນຫ້ອງກຳລັງວຸ່ນວາຍກັນຢູ່, ເຟຈິທີ່ນັ່ງດູເຫດການຢູ່ຫ່າງໆ ກໍມີສີໜ້າທີ່ບໍ່ພໍໃຈ ທີ່ໃນຕອນນີ້ທຸກຄົນເລີ່ມຮູ້ແລ້ວວ່າຮູຍານາຮິດານັ້ນເປັນຕົວປອມ ແລ້ວພໍກູໂຊກໍໄດ້ຍິນຢ່າງນັ້ນ, ເອຈະບອກໃຫ້ນັກສຶກສາບາງຄົນໄປພົບເອທີ່ໜ້າບ້ານພັກໃນຕອນເຢັນໆ ເພາະເອນັ້ນຢາກຈະລອງພິສູດອະໄລບາງຢ່າງທີ່ເຄີຍວຽດກັບຄູຍານາງຮິນດາ. ສິ່ງນັ້ນໃນວັນຖັດມາກໍມີຂ່າວວ່າຄູຍານາງຮິນາໄດ້ລັດຄໍຄູໃຫຍ່ ແລະ ກໍໜີຫາຍໄປເລຍ. ແລະ ໃນເຢັນວັນນັ້ນ, ໃນຂະນະທີ່ນັກສຶກສາທີ່ຖືກນັດມາກຳລັງລໍຖ້າຄູຂອງເຊົາກຳລັງຢູ່, ແຕ່ຈູ່ໆກໍປາກົດເງົາດຳໆເໝືອນຄູໂຊທີ່ກຳລັງເດີນເຂົ້າມາ. ແຕ່ທວ່າພໍໃບໜ້າຂອງເອກະທົບກັບແສງໄຟ, ມັນກໍທຳໃຫ້ນັກສຶກສາທຸກຄົນແທບຊັກກໍຄູໂຊທີ່ພວກເຂົາເຫັນເປັນເໝືອນຕຸກຕາຍຜ້າທີ່ດູໜ້າກົວໄປຊາລະລົດ. ອີກທັງເອກໍຍັງວິ່ງໄລ່ເດັກໆໄປຢ່າງບໍ່ລົດລາ ຈົນຊາໂຕນັ້ນສະດຸດລົ້ມລົດ. ເອຈຶ່ງເຂົ້າໄປໃຊ້ເຊືອກລັດຄໍວ່າຂະຫຍາມາທີ່ເໝືອນບໍ່ດີ, ຈຶ່ງທະຍາມມອງໄປລອບໆ ແລະ ໄດ້ຈອກກັບກອງໄຟກອງໜຶ່ງທີ່ມີຄົນນັ່ງພິງຢູ່, ກໍຈຶ່ງຕັດສິນໃຈໄປຮີບກິ່ງໄມ້ທີ່ຕິດໄຟມາແລ້ວ ຈີ່ເຂົ້າໄປຍັງດວງຕາຂອງເອ ຈົນເກີດໄຟລຸກໄໝ້ຂຶ້ນ ແລະ ດ້ວຍຄວາມທີ່ເອນັ້ນຕຸກຕາຍທີ່ທຳມາຈາກຖ້າ ຈຶ່ງໄດ້ລຸກລາມໄໝ້ຕົວເອຢ່າງລວດເລັດ ຈົນເອນັ້ນທົນບໍ່ໄດ້ຮູ້ວ່າວິ່ງໜີໄປໃນສຸດທ້າຍ. ແລະ ຫຼັງຈາກນັ້ນເພື່ອນທຸກຄົນກໍລົງຄວາມເຫັນກັນວ່າ ຄົນດຽວທີ່ຈະທຳເລື່ອງທັດນີ້ຂຶ້ນມາໄດ້ ແລະ ຢູ່ເບື້ອງຫຼັງຂອງເລື່ອງທັງໝົດ, ຄົນຄົນນັ້ນກໍຕ້ອງເປັນໂຊອິຈິແນ່ນອນ. ແລະ ພວກເຂົາຈຶ່ງໄດ້ມາແອບຊຸ່ມດູໂຊອິຈິທີ່ບ້ານ. ສິ່ງນັ້ນກໍເປັນຈັງຫວະທີ່ໂຊອິຈິນັ້ນອອກຈາກບ້ານໄປພອດ, ພວກເຂົາຈະໄດ້ໂອກາດທີ່ຈະແອບເຂົ້າໄປດູວ່າໂຊອິຈິນັ້ນຕັ້ງໃຈຈະທຳເລື່ອງອະໄລຢູ່ກັນແນ່. ແລ້ວພວກເຂົາກໍໄດ້ຮູ້ຄວາມຈິງວ່າ ໃນຕອນນີ້ ໂຊອິຈິກຳລັງແອບສ້າງຕຸກຕາຂອງວາຄາຍາມາຂຶ້ນ, ແຕ່ດູເໝືອນວ່າມັນຍັງບໍ່ເສັດດີ ເພາະຍັງຂາດໃນສ່ວນຂອງແຂນທັງສອງຂ້າງຢູ່ ແລະ ວ່າໃຜຈະມາຈົດຄລິບແທນຂຶ້ນມາວ່າ ພວກເຂົາຈະລໍຖ້າໃຫ້ໂຊອິຈິນັ້ນສ້າງຕຸກຕາຕົວເຂົາໃຫ້ເສັດ ເພື່ອທີ່ເຂົາຈະໄດ້ຮູ້ວ່າໃນຕອນນີ້ຄຸນຍານາງຮິດາ ແລະ ຄຸນຄູໂຊກະຕົວຈິງນັ້ນຮູ້ສຶກຍັງໄງ ແລະ ຢູ່ທີ່ໃດ, ໂດຍເຂົາຈະໃຫ້ໂຄຕາຄອຍຊຸ່ມດູໂຊອິຈິເອົາໄວ້. ສິ່ງທີ່ໃນເຊົ້າວັນຕໍ່ມາກໍເກີດເລື່ອງຂຶ້ນທີ່ໂຮງຮຽນ ເມື່ອຕຸກຕາຄູໂຊກະທີ່ຖືກໄຟໄໝ້ໄດ້ອອກອາລະວາດທຳຮ້າຍນັກສຶກສາ ແລະ ໃນຝັ່ງໂຊອິຈິໃນຕອນນີ້ ເຂົາກໍໄດ້ສ້າງຕຸກຕາວາຄາຍາມາໄດ້ສຳເລັດແລ້ວ. ຈາກນັ້ນເຂົາກໍໄດ້ທຳຄຳສັ່ງໃສ່ຕຸກຕາໂດຍສັ່ງວ່າ ອີຕຸກຕາຕົວນັ້ນອອກໄປວິ່ງແກ້ຜ້າລອບໂຮງຮຽນຫໍບອບໂທສານທີ່ທຳໃຫ້ເຂົາຕ້ອງອັບອາຍ. ແຕ່ໃນຈັງຫວະນັ້ນ ເອົາຊຸ່ມດູຢູ່ຈຶ່ງໄດ້ອອກມາເປີດໂປງແຜນການຊົ່ວຮ້າຍຂອງໂຊອິຈິ, ສິ່ງທີ່ພໍໂຊອິຈິໄດ້ກໍໄດ້ລີບໜີເອົາຈາກບ້ານໄປ. ແຕ່ທວ່າຄຳສັ່ງທີ່ເຂົາໄດ້ທຳໃສ່ຕຸກຕາຕົວນັ້ນ ມັນກໍເລີ່ມທຳງານແລ້ວເຊັ່ນກັນ. ມັນຈະທຳໃຫ້ຕຸກຕາວາຄາຍາມາວິ່ງຕາມໂຊອິຈິເອົາໄປ ແລະ ຄວາມສັບສົນອົບມານກໍເລີ່ມຕົດຂຶ້ນ ເມື່ອຈູ່ໆຕຸກຕາຄູຍານາງຮິດາກໍໄດ້ໂຜ່ລຳອອກມາ ແລະ ຊວນໃຫ້ໂຊອິຈິໄປເລີ່ມຜ່ອນຕະປູກັນ. ແຕ່ໂຊອິຈິກໍບອກວ່າເຂົາບໍ່ວ່າງ ເພາະເຂົາຈະວິ່ງໄປຕາມດູຜົນງານຂອງຕຸກຕາຕົວລ່າສຸດ. ໃນທີ່ໂຮງຮຽນໃນຕອນນີ້ ຕຸກຕາຄູໂຊກະກໍຍັງອອກອາລະວາດບໍ່ເລີກ ຈົນເອໄປເຈີວາຄາຍາມາທີ່ລົດລົງດ້ວຍຄວາມອ່ອນເພີຍ ເພາະທ່ານນັ້ນຖືກຕຸກຕາຂອງຕົວເອງດູດພະລັງງານໄປ. ສິ່ງທີ່ພອດສຽງບໍ່ທັນຂາດຄຳ ຕຸກຕາຂອງເຂົາກໍວິ່ງຜ່ານມາຢ່າງລວດເລັດ ໂດຍວັນຕຸກຕາຄູໂຊກະໄດ້ເຫັນ ຈຶ່ງໄດ້ລະເບີດຄວາມແຄ້ນທີ່ຖືກຈຸດໄຟເພັ່ນໜ້າ ໂດຍເອກະໂຈນເຂົ້າໄປສີດລ້າງຕຸກຕາວາຄາຍາມາຄັນຈົນຫົວເອົາຕຸກຕານັ້ນຂາດອອກ. ສິ່ງທີ່ໃນຈັງຫວະເດີຍກໍໄດ້ວິ່ງໜີຕຸກຕາຄູຍານາຕາມມາ, ແຕ່ເຂົາຍັງໂດນຜ່ອນຕະປູປັກເຂົ້າໄປຕິດລົນ ຈົນສຸດທຳທີ່ເຂົາພະຍາຍາມປີນລັດໜີ, ແຕ່ເຂົາກັບຖືກຕຸກຕາຄູຍາງມາລິນດາດຶງກາງເກິ່ງເອົາໄວ້. ກໍຈະເພຍເຫັນກ້ຽວຂອງໂຊອິຈິອີກຄັ້ງ. ຕອນນັ້ນນັກສຶກສາທາງໂຮງຮຽນຈົນເຂົານັ້ນທົນບໍ່ໄຫວ ຈຶ່ງໄດ້ປົດຄຳສາບອອກຈາກຕຸກ. ທັງໝົດມັນຈະທຳໃຫ້ຕຸກຕາທຸກຕົວທີ່ເຂົາສ້າງຂຶ້ນດ້ວຍຄຳສາບສົງບົບລົງ ແລະ ກັບໄປເປັນຄົນທຳມະດາທີ່ບໍ່ມີຊີວິດ. ໂດຍໃນສຸດທຳເຫດການປະຫຼາດໃນເທີມທີສອງກໍໄດ້ຈົບລົງ. ສິ່ງທີ່ໃນວັນຕໍ່ມາກໍໄດ້ພົບຄຸນຄູໂຊກະຕົວຈິງນັ້ນໝົດສິດຢູ່ໃນອາພາດແມນທ້ອງຂອງແອງ ແລະ ໄດ້ຈົບກັບຄຸນຍານາງຮິນດາທີ່ນັ່ງພິງໄຟຢູ່ທີ່ສວນສາທາລະນະຢ່າງຊຶມໆ. ສິ່ງທີ່ພວກເຂົາກໍໄດ້ຖືກຊ່ວຍເຫຼືອເອົາໄວ້ເລີຍ. ສ່ວນວາຄາຍາມາກໍໄດ້ກັບມາເປັນປົກກະຕິ. ໂນລະດັດເຂົາກໍໄດ້ຫາຍໄປແລ້ວ, ແຕ່ໃນຝັ່ງຂອງໂຊອິຈິກໍຍັງຄົງເປັນໂຊອິຈິຄົນເດີມ.